ມາ ສຳລັບວິດີໂອນີ້ເນາະ ກະຕໍ່ເນື່ອງຈາກລັດລີເຊົາອີກແລ້ວ. ມັນຈະເປັນອີກເທັກນິກໜຶ່ງ ນັ້ນກໍຄືຂົວຂ້າມນ້ຳແນວນອນນະ. ມາເບິ່ງກັນວ່າສູດນີ້ ຫຼືວ່າເທັກນິກນີ້ໃຊ້ແນວໃດເນາະ. ການເທດເມັດສີ ແນວນອນ. ມາເບິ່ງກັນເນາະທຸກຄົນເນາະ ວ່າສຳລັບເທັກນິກນີ້ ຫຼື ສູດນີ້ຈະເປັນແນວໃດ. ກະໃຫ້ໄປທີ່ລັດລີເຊົາຄືເກົ່າເນາະ. ຫຼັງຈາກນັ້ນກໍໄປທີ່ຕົວນີ້ນະ. ໂອເຄ ເຮົາຈະຍົກຕົວຢ່າງບລັອກທີ່ວ່າຜ່ານມາເນາະ, ແຕ່ວ່າຮູບແບບການເທດ ເຮົາກໍຕ້ອງເທດຢູ່ໃນບລັອກລ່າສຸດຢູ່ແລ້ວ. ໂອເຄ ເຮົາຊິຍົກຕົວຢ່າງບລັອກເທີມນີ້ກໍແລ້ວກັນນະ. ສຳລັບເທີມນີ້ເນາະ ຈຸດຕັ້ງແມ່ນສອງເມັດເນາະ ສອງແຖວ. ຈຸດຕັ້ງນະ ກໍຄືວ່າຕ້ອງໃຫ້ມັນອອກສອງແຖວແນວຕັ້ງແບບນີ້ກ່ອນ. ຫຼັງຈາກນັ້ນ ເຮົາຄ່ອຍເທດອໍເດີຕໍ່ໄປໄດ້ ກໍຄືວ່າເຮົາຈະເທດໄດ້ແຕ່ເມັດທີສາມ ເມັດທີສີ່ ແລ້ວກໍເມັດທີຫ້າ ແລ້ວກໍຝັ່ງນີ້ຄືກັນເນາະ ໄລ່ໜຶ່ງ ສອງ ສາມ ສີ່ ຫ້າ ເຮົາຈະເທດໄດ້ຫົກອໍເດີ. ໂອເຄ ມາເບິ່ງກັນ. ສຳລັບຮູບແບບ ແລະ ວິທີກໍຄື ເຮົາຈະເລີ່ມຕົ້ນຈາກສອງແຖວນີ້ເນາະ ກໍຄືວ່າ ອັນນີ້ໜຶ່ງ ແລະ ສອງ ໜຶ່ງ ແລະ ສອງ. ແຖວທີໜຶ່ງນີ້ອອກຫຍັງ? ທຸກຄົນສັງເກດເດີ ແຖວທີໜຶ່ງນີ້ອອກຫຍັງ? ຂ້າມເດີ ໃຫ້ເອົາແຖວທີສາມຕາມ ແຕ່ແດງເຮົາໄປອອກແດງ ເອົາແດງແພ້ເນາະ ຕົວນີ້ເສຍ ເພາະວ່າມັນອອກຂຽວເນາະ. ຕໍ່ມາບັດນີ້ຂຽວຢູ່ນີ້ ເຫັນບໍ່? ເລກສອງເດີ ໄປສີ່ ຕົວນີ້ເຮົາກະແພ້ອີກ ເພາະວ່າຂຽວເຮົາ ມັນໄປອອກແດງ ກໍເລີຍແພ້ເນາະ. ແຕ່ວ່າເມັດຕໍ່ມາບັດນີ້ ຕົວທີສາມ ໄລ່ຂ້າມໄປເລີຍ ຂຽວ ເອົາຂຽວຢູ່ນີ້ ຊະນະ ເຫັນບໍ່? ສະແດງວ່າໃນແຖວເທິງໆເນາະ ຫ້າເມັດຫັ້ນ ເຮົາຊະນະຢູ່ໜຶ່ງນະ ແພ້ສອງ. ຕໍ່ມາ ແດງຢູ່ນີ້ເນາະ ເອົາແດງຢູ່ນີ້ ເຮັດຈັ່ງໃດ? ແພ້ອໍເດີນີ້. ມາອໍເດີຕໍ່ໄປ ເມັດທີສອງໄປຫາເມັດທີສີ່ ຂຽວໄປຫາຂຽວ ຊະນະເນາະ ແລະ ເມັດທີສາມໄປຫາເມັດທີຫ້າ ຂຽວ ເອົາຂຽວອີກ ຊະນະ. ນີ້ຄືຮູບແບບການເທດຂົວຂ້າມນ້ຳເນາະ ຂົວຂ້າມນ້ຳແນວນອນ. ເວົ້າງ່າຍໆຊະ ໜຶ່ງ ສອງນີ້ ປະໃຫ້ມັນອອກກ່ອນເນາະ ບໍ່ເທດນະ ສອງອັນນີ້ນະ ບໍ່ເທດ ປະໃຫ້ມັນອອກກ່ອນ. ຫຼັງຈາກນັ້ນຕັ້ງຕົ້ນທີ່ເມັດທີໜຶ່ງໄປຫາເມັດທີສາມ ຊະນະນີ້ ເມັດທີສອງໄປຫາເມັດທີສີ່ນີ້ ແພ້ ເມັດທີສາມໄປຫາເມັດທີຫ້າກະແພ້ອີກ ເພາະວ່າເຮົາເອົາເມັດທຳອິດເນາະ ເປັນຫຼັກເນາະ. ເມັດທີໜຶ່ງໄປຫາເມັດທີສາມ ຊະນະ ເມັດທີສອງໄປຫາເມັດທີສີ່ ແພ້ ແລ້ວກໍເມັດທີສາມໄປຫາເມັດທີຫ້າ ຊະນະ. ໂອເຄ ກະໃຫ້ທຸກຄົນໄປລອງໃຊ້ເບິ່ງ ຖ້າຫາກວ່າມັກເນາະ ກໍສາມາດ ຫຼືວ່າຢາກຈະລອງ ກໍສາມາດສຶກສາໄດ້ຜ່ານເດໂມເນາະ. ເຊິ່ງຮູບແບບການເທດນີ້ໃຊ້ໄດ້ຕະຫຼາດຮູບແບບໃດແດ່? ກະດີແທ້ກໍເປັນຕະຫຼາດເທຣນເນາະ ທີ່ມັນອອກເມັດຄືກັນ ແຕ່ວ່າໃນຕະຫຼາດໄຊເວກໍສາມາດໃຊ້ໄດ້ຄືກັນເດີ. ແລ້ວກະບວກກັບການເດີນເງິນ ຄູນເງິນເຂົ້າໄປ ແລ້ວກະບວກກັບການຕັດສິນໃຈຂອງເຮົານຳເນາະ. ໂອເຄ ສຳລັບສູດ ແລະ ວິທີນີ້ ໃຫ້ລອງທຸກຄົນໄປໃຊ້ເບິ່ງ ເປັນຈັ່ງໃດ ຄອມເມັນມາກັນແດ່ວ່າໃຊ້ໄດ້ຜົນບໍ່. ແລ້ວເຈີກັນໃນວິດີໂອຕໍ່ໄປ.